ກາຍເປັນທໍລະພີ, ກາຍເປັນທໍລະຍົດ, ກາຍເປັນຂາຍຊາດ. ນີ້ ແລະລູກລາວຫຼານລາວໄປພິຈາລະນາເບິ່ງເດີ, ໄປຄິດເບິ່ງ ລຸງເວົ້ານີ້ນະ. ຄອບຄົວບັກຄຳໄຕເຂົ້າມາມີແຕ່ເກີບຕິດລົດ, ບໍ່ມີຫຍັງຈັກດີ້. ເສື້ອຂາວໂຕໜຶ່ງ, ເສື້ອທະຫານໂຕໜຶ່ງ, ເກີບຕິດລົດມັນໃສ່ມາ, ປືນອາກ້າກະບອກໜຶ່ງ, ເຂົ້າມາຍຶດອຳນາດ, ປຸ້ນປະຊາຊົນ, ປຸ້ນເຮືອນປຸ້ນຊານ, ບີບບັງຄັບໃຫ້ເຮັດຄືພວກມັນ, ໃຫ້ອຶດໃຫ້ຢາກ, ໃຫ້ທຸກໃຫ້ຍາກ, ຈົນອົດບໍ່ລົນທົນບໍ່ໄດ້ກໍແຕກໜີ. ນີ້ຄືການກະທຳການປະພຶດຂອງພວກລາວແດງ. ບັກທອງລຸນຄືກັນ, ບັກແຂ້ວຫ້ຽນອັນນີ້ນະ. ດັ່ງນັ້ນພີ່ນ້ອງ, ບາບກຳຈະກຳລັງຕາມສະໜອງພວກນີ້. ນາຍເໜືອຫົວມັນຕາຍນະ, ບັກໂປຕີນເບິດໄປນະ, ພວກບັກທອງລຸນ ສອນໄຊ ມັນຈະໄປຈັ່ງໃດ? ໃຫ້ເບິ່ງຄັກໆ ພີ່ນ້ອງ, ໃຫ້ພາກັນຄິດພິຈາລະນາຖ້ວນຖີ່. ຂ້າພະເຈົ້າເຊື່ອແນ່ວ່າ ແມ່ນ ນ້ອງທະນາພອນ ສາມັກຄີກັນໄວ້ ຄືປັ້ນເຂົ້າໜຽວນັ້ນແຫຼະ, ຢ່າໄດ້ ອັນນ່າ ຢ່າໄດ້ຄືນ້ຳເຂົ້າໜຽວຖືກນ້ຳເດ້. ແມ່ນ. ນັ້ນຂໍຮ້ອງລູກລາວຫຼານລາວເບິດທົ່ວໂລກເດີ ໃຫ້ເຮັດເປັນຢູນິຕີໄວ້. ເອັນ ເຊວິສ ເພິ່ນວ່າ Quand j'ai obtenu mon diplôme d'études secondaires, je n'aime pas du tout le gouvernement. Je suis allé à La Mecque et je suis devenu accro au gouvernement. ໂອ້ ເວນກຳມີຈິງ ແມ່ນ. ເຊື່ອແນ່ວ່າເວນກຳມີຈິງ. ດຽວນີ້ເວນກຳກຳລັງຕາມສະໜອງເຂົາ, ຄວາມຈິງຄົນຮູ້ເບິດແລ້ວ. ຕົວະປານໃດຄົນກໍບໍ່ເຊື່ອແລ້ວ. ມັນເສື່ອມສັດທາແລ້ວ. ເລີ່ມຕົ້ນເຂົາກໍເຊື່ອວ່າລັດຖະບານພະຈັກລາວນີ້ຂາຍຊາດ, ເອົາໄປຂ້າໄປແກງ, ຄົນດີກໍເອົາໄປຂ້າໄປແກງ, ເອົາໄປຕາຍຢູ່ສູນສັບປະທຸກສຳມະນາ. ພວກລັດຖະບານຄາດຕະກອນນີ້ຈະຖືກໄຕ່ສວນທີຫຼັງເດ້. ອີກ 100 ປີຂ້າງໜ້າອາດຈະຖືກໄຕ່ສວນຄືນຫຼັງ ວ່າຄົນທີ່ສັນຕິພາບແລ້ວນີ້ນະ, ເຊັນສັນຍາກັນແລ້ວນີ້ນະ, ເອົາກັນໄປຂ້ານີ້ນະ, ມັນຈະຖືກໄຕ່ສວນຄືນຫຼັງ 100 ປີຂ້າງໜ້າ, 50 ປີຂ້າງໜ້າ ເກີດຂຶ້ນແນ່ນອນພີ່ນ້ອງ. ລູກຫຼານຜູ້ເກີດໃໝ່ໃຫຍ່ລຸນ ເຂົາຈະຖາມຄວາມຈິງ, ເຂົາຈະປີ້ນປະຫວັດສາດນະ. ແຕ່ເຮົາຢູ່ນອກນີ້ນະ, ພໍ່ຕູ້ແມ່ຕູ້ ຄືຂ້າພະເຈົ້ານີ້ກາຍເປັນພໍ່ຕູ້ແມ່ຕູ້ລູກຫຼານແລ້ວ, ເວົ້າໄວ້ໃຫ້ລູກຫຼານໄດ້ເຂົ້າໃຈ, ເຮັດເປັນບົດເປັນຕອນໄວ້ໃຫ້ລູກຫຼານໄດ້ຟັງ. ລູກຫຼານຢູ່ຕ່າງປະເທດ ຕ້ອງນຳຄວາມຍຸຕິທຳຄືນສູ່ແຜ່ນດິນເດີ. ດັ່ງນັ້ນ ຂໍໃຫ້ລູກຫຼານລາວທີ່ເກີດໃນຕ່າງປະເທດ ນຳຄວາມຍຸຕິທຳກັບຄືນສູ່ແຜ່ນດິນ, ກູ້ກຽດໃຫ້ພໍ່ໃຫ້ແມ່, ກູ້ກຽດໃຫ້ຜູ້ເກີດໃໝ່ໃຫຍ່ລຸນໃນແຜ່ນດິນໄດ້ຮູ້ຈັກຄວາມຈິງ. ຄົນລາວໃນປະເທດ ໃຫ້ພວກເຈົ້າເອົາໄປປຽບທຽບທຽບຄຽງສຶກສາເບິ່ງເດີ ວ່າເປັນຫຍັງເຂົາຈັ່ງຕົວະໃຫ້ຊັງອາເມລິກາ, ຕົວະໃຫ້ຊັງເຢຍລະມັນ, ຕົວະໃຫ້ຊັງຢູໂຣບ, ຕົວະໃຫ້ຊັງປະເທດທີ່ເປັນປະຊາທິປະໄຕ ເປັນຫຍັງ? ບາດສຸດທ້າຍເຂົາໄປຂໍທານປະເທດເຫຼົ່ານີ້. ປະເທດສັງຄົມນິຍົມບໍ່ມີຜູ້ໃດໃຫ້ເລີຍນະ. ຍາລຸງໄວ້ໄດ້ກໍດີ, ເບິດທຸກຄົນນຳກັນເດີ. ບໍ່ວ່າຢູ່ຍີ່ປຸ່ນ, ບໍ່ວ່າຢູ່ໃສ, ຕ້ອງຮ່ວມມືກັນເບິດ. Bientôt le pouvoir de la vie de ces dictateurs prendront fin. ແມ່ນ, ແຕ່ຕ້ອງຮ່ວມໃຈກັນເດ້. ຕ້ອງ ຕ້ອງຮ່ວມໃຈກັນຕັ້ງແຕ່ດຽວນີ້ເດ້. ເຮັດໃຫ້ມັນພິລາດອາດຫານຂຶ້ນມາ, ເຮັດໃຫ້ມັນປາກົດການຂຶ້ນມາ, ເວົ້າສຽງດຽວກັນ, one voice to be strong ເດ້, wir volk ເດ້. ເຮົາຈັ່ງຊິຊະນະເຂົາໄດ້, ຊະນະໃຈມານໄດ້, ຜາບແພ້ໝູ່ມານໄດ້. ສະບາຍດີບຸນຄົງ. ມີແນ່ນອນຫຼາຍ. ລູກຫຼານໃນປະເທດປາກຕໍ່ປາກ, ຫູຕໍ່ຫູຕໍ່ກັນໄປ. ມີແນ່ນອນ. ການປ່ຽນແປງນີ້ ລຸງເວົ້າຄວາມຈິງ. ຖ້າລຸງເຫັນແກ່ໂຕນະ ລຸງຈະບໍ່ມາເມື່ອຍມາເວົ້າໃຫ້ຄົນຟັງປານນີ້ດອກ. ລຸງບໍ່ເສຍສະຫຼະປານນີ້ດອກ. ລຸງມີຢູ່ມີກິນເບິດແລ້ວ, ພໍແລ້ວ, ຄອບຄົວລຸງໂອເຄແລ້ວ. ນັ່ງກະໄດ້ກິນ, ນອນຢູ່ກະໄດ້ກິນ, ສະເຫວີຍສຸກແລ້ວ. ແຕ່ຕ້ອງມາເວົ້າຈົນນ້ຳລາຍຈົນປາກເມືອກ. ເວົ້າແລ້ວເວົ້າອີກ ຈົນປາກເມືອກ ເພື່ອຖ່າຍທອດຄວາມຈິງນີ້ໃຫ້ຄົນລາວໄດ້ຟັງ. ເຂົາຈະບໍ່ເຂົ້າໃຈເບື້ອງຕົ້ນ, ເຂົາຈະຜິດໃຈເບື້ອງຕົ້ນ, ເຂົາຈະບໍ່ຖືກຫູເບື້ອງຕົ້ນ, ແຕ່ນານໆໄປແລ້ວ ເຂົາຈະປຽບທຽບໄດ້, ເຂົາຈະຕາສະຫວ່າງ. ຂ້າພະເຈົ້າໄດ້ຍິນຄົນລາວຢູ່ໃນປະເທດຂຽນໜັງສືມາ, ລຸງເອີຍ ວ່າຊັ້ນ, ຄົນເບິດໂລກນະ ມັນມີແຕ່ສອງສາມຄົນຄືເຈົ້ານີ້ນະ ທີ່ເວົ້າຄວາມຈິງໃຫ້ລູກຫຼານຟັງນະ. ປະເທດຄອມມິວນິດໄດ້ແຕ່ຕົວະ. ແມ່ນແລ້ວ, ຕົວະເພື່ອອຳນາດ, ຕົວະເພື່ອຄົນຫຼົງເຊື່ອ. ທ້າຍສຸດມາຄວາມຈິງປາກົດ, ດັ່ງປະເທດຢູໂຣບ. ຄົນຢູໂຣບຕື່ນຕົວຂຶ້ນມາ ລົ້ມລ້າງລັດທິຄອມມິວນິດທັນທີ. ເຈົ້າຊີວິດລາວບໍ່ໄດ້ຂາຍຊາດ, ແພ້ແນວທາງສັງຄົມນິຍົມເໝືອນມວຍຍົກຫ້າເຈົ້າ. ທີ່ຈິງບໍ່ແມ່ນເພິ່ນແພ້ດອກ, ເພິ່ນຊະນະ. ເພິ່ນຊະນະ, ເພິ່ນເອົາໃຈເພິ່ນຊະນະ. ເຖິງເພິ່ນຈະຍອມເສຍສະຫຼະຊີວິດ, ແຕ່ກໍຊະນະ, ຊະນະແບບຂາດລອຍ, ຊະນະທາງດ້ານຄຸນນະທຳ, ຊະນະທາງດ້ານຄວາມຍຸຕິທຳ, ເພິ່ນຊະນະ. ພະເຈົ້າແຜ່ນດິນລາວຊະນະແລ້ວ. ເບິ່ງແມ, ເພິ່ນບໍ່ໄດ້ສໍ້ລາດບັງຫຼວງ, ເພິ່ນບໍ່ໄດ້ຊື້ລົດງາມ, ເພິ່ນບໍ່ໄດ້ຊື້ບ້ານງາມ, ເພິ່ນບໍ່ໄດ້ສໍ້ໂກງ, ເພິ່ນບໍ່ໄດ້ຂ້າຜູ້ໃດ, ເພິ່ນບໍ່ໄດ້ທຳລາຍຮ່າງກາຍຜູ້ໃດ, ເພິ່ນບໍ່ໄດ້ສ້າງຄວາມຮຸນແຮງ, ເພິ່ນເລືອກທາງສັນຕິ. ຂໍໃຫ້ຊີວິດ ແລະ ດວງວິນຍານເພິ່ນໄປສູ່ສຸຄະຕິ. ນີ້ ພວກທີ່ເຂັ່ນຂ້າໝູ່ນັ້ນນອນບໍ່ຫຼັບແລ້ວດຽວນີ້, ເພາະວ່າຄວາມຈິງມັນມາເປີດເຜີຍແລ້ວ. ເຂົານອນບໍ່ຫຼັບ, ເຂົາກິນແໜງແຄງໃຈແລ້ວ. ເຮັດໃຫ້ເພິ່ນນັ້ນນະ, ບາດຄົນຮູ້ນີ້ມັນເສຍໃຈນຳຫຼັງເດ້. ເຫັນບໍ່? ດັ່ງນັ້ນພີ່ນ້ອງລາວທີ່ຢູ່ໃນຍີ່ປຸ່ນ ຍຶດວ່າລາວແພງ ມັນຍອມໃຫ້ມາລົງທຶນ, ເລື່ອງອື່ນຍັງບໍ່ບອກເທື່ອເດີ. ອັນນີ້ເຂົາເວົ້າກັນແລ້ວ, ມະຫາອຳນາດເຂົາເບິດໂລກແລ້ວ. ອາເມລິກາ, ຍີ່ປຸ່ນ ເຂົາຄອບຄອງເອເຊຍແລ້ວ. ເຂົາເຂົ້າໄປຟີລິບປິນ, ເຂົາເຂົ້າໄປໄຕ້ຫວັນ, ເຂົາເຂົ້າໄປໃນເອເຊຍ, ແມ່ນແຜນການຂອງເຂົາເບິດ. ໄປບໍ່ລອດດອກ, ໄປບໍ່ລອດດອກ ພວກຜະເດັດການນັ້ນນະ. ເຂົາປິດລ້ອມຜະເດັດການເບິດແລ້ວເນາະ. ເອົາເທົ່ານີ້ແຫຼະ, ມື້ນີ້ຂໍບອກໄວ້ເທົ່ານີ້, ຈະບອກເບິດບໍ່ໄດ້, ເປີດເຜີຍເບິດບໍ່ໄດ້. ສຽງແກ້ວອຸດອນວ່າຈັ່ງໃດ? ເອົາ ເຖິງໃດກໍຕາມເນາະ, ມື້ນີ້ຂໍລາພາຈາກເທົ່ານີ້ເນາະ. ມື້ອື່ນເປັນວັນເສົາ, ວັນເຟສຕິວັນ. ຂໍເຊີນພີ່ນ້ອງຊາວລາວໃນນະຄອນມົງເຣອານ, ເກເບັກ, ໂຕຣອນໂຕ, ອາເມລິກາແຖວໂລເວລ, ມາສຊາຊູເຊັດ, ມາກັນຍິ່ງໃຫຍ່ເດີພີ່ນ້ອງເດີ, ມາຮ່ວມກັນເດີ, ມາເອົາບຸນນຳວັດເທບບັນດົນເດີ. ມື້ອື່ນຈັດງານເຟສຕິວັນຍິ່ງໃຫຍ່, ຂໍໃຫ້ມາຈົນລົ້ນຟ້າມືດມົວດິນເດີພີ່ນ້ອງເດີ, ມາຈົນເຕັມເດີພີ່ນ້ອງເດີ, ມາກັນເພື່ອໃຫ້ວັດເທບບັນດົນເຮືອງຮຸ່ງເດີພີ່ນ້ອງເດີ. ບຸນເຟສຕິວັນມື້ອື່ນ ວັນທີ 11 ເນາະ. ເອົາ ມາຊ່ອຍກັນເດີພີ່ນ້ອງເດີ ສ້າງໃຫ້ວັດນີ້ເຮືອງຮຸ່ງເດີ. ມາ ພີ່ນ້ອງໂຕລົງໂຕ ພີ່ນ້ອງເກເບັກ ພີ່ນ້ອງອອດຕາວາ ມາກັນເບິດ ຂົນລູກຂົນເຕົ້າ ຂົນຄອບຂົນຄົວ ມາມ່ວນກັນເດີມື້ອື່ນເດີ. ມີອາຫານການກິນ ມີການທ່ຽວ ພີ່ນ້ອງຊາວຫວຽດນາມ ພີ່ນ້ອງຂະເໝນ ພີ່ນ້ອງຈີນ ທີ່ຢູ່ໃນນີ້ກໍຫຼັ່ງໄຫຼກັນມາມື້ອື່ນ. ເຂົາເຈົ້າຢາກມາກິນຕຳບັກຫຸ່ງ ເຂົາຂາຍຕຳບັກຫຸ່ງມື້ອື່ນ ຂາຍລາບ ຂາຍກ້ອຍ ຂາຍຕຳບັກຫຸ່ງ ຄັກກັນແຫຼະມື້ອື່ນນີ້ນະ. ເອົາ ມາ ເອົາເງິນມາເຍີະໆ ມາຊື້ກິນເດີ ມື້ອື່ນເດີ. ເອົາ ພົບກັນມື້ອື່ນ ບາຍບາຍ. ງານໃຫຍ່ໄດ໋ມື້ອື່ນໄດ໋ ຈະໄລຟ໌ສົດໃຫ້ເບິ່ງຢູ່ໜ້ອຍໜຶ່ງເນາະ ຕອນຄົນມາຫຼາຍໆເດີ. ຈະຖ່າຍໄວ້ຢູ່ ຈະເອົາມາລົງໃຫ້ເບິ່ງເດີມື້ອື່ນເດີ ວ່າຫຼາຍປານໃດຄົນນະ. ທຸກປີເຂົາເຈົ້າບໍ່ໄດ້ຖ່າຍ ປີນີ້ຊິຖ່າຍໃຫ້ເບິ່ງເດີ. ນ້ອງລັດດາວອນ ຢ່າລືມເດ້ ເຈີກັນທີ່ບຸນເດີ ເຈີກັນເດີ. ຊິລ້ຽງເບຍດອກ ຄັນເຫັນນະ. ພໍ້ກັນເດີນ້ອງເດີ. ເອົາ ພົບກັນໃໝ່. ບາຍບາຍ. ເອົາ ເປີດເພງໃຫ້ຟັງເດີ ບັດນີ້ເດີ.